ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການຮອບຮູ້ຄູ່ໄວໜຸ່ມ. ມື້ນີ້ມາພົບພໍ້ກັບໂຄສົກໂຕ ເທວະດີສັກ ຄົນເກົ່າເຈົ້າເດີມຫັ້ນແຫຼະເນາະ. ເຊິ່ງວ່າມື້ນີ້ເປັນວິດີໂອທຳອິດທີ່ພວກເຮົາໄດ້ສ້າງກັນຂຶ້ນມາ. ເຊິ່ງວ່າວິດີໂອນີ້ມີຫົວຂໍ້ໃນການໄປສຳພາດໄວໜຸ່ມວ່າເຂົາເຈົ້າມີມຸມມອງ ແນວຄວາມຄິດແບບໃດໃນການສະແດງຄວາມຮັກເຊິ່ງກັນແລະກັນ. ຫຼາຍໆຄົນຄືຊິຢາກຮູ້ກັນລະ, ເອົາເປັນວ່າໂຄສົກໂຕ ເທວະດີສັກ ຈະພາທຸກທ່ານນັ້ນໄປຮັບຮູ້ນຳກັນ. ທ່ານຜູ້ຊົມ, ຕອນນີ້ເຮົາຈະມາເລີ່ມຄຳຖາມທຳອິດກັນກ່ອນເນາະ. ເຊິ່ງວ່າຄຳຖາມທຳອິດຂອງເຮົາມີຢູ່ວ່າ ໄວໜຸ່ມນັ້ນຄິດແນວໃດກັບການສະແດງຄວາມຮັກ? ຢາກຮູ້ແລ້ວ ໄປຖາມກັນເລີຍໄປ. People always talk about all the things they're all about. ໂດຍ ສຳລັບນ້ອງເນາະ ແມ່ນສຳລັບໝູ່ຄູ່ກະແມ່ນເຮົາສະແດງອອກໂດຍການເປັນເພື່ອນມິດທີ່ດີຕໍ່ກັນ, ມີຄວາມຊື່ສັດຈິງໃຈຕໍ່ກັນ ແລະ ສຳລັບພໍ່ແມ່ກະຄືເຮົາຕ້ອງມີຄວາມກະຕັນຍູຕໍ່ພໍ່ແມ່ ແລ້ວກະຕອບແທນບຸນຄຸນທີ່ເພິ່ນລ້ຽງດູເຮົາມາ ແລ້ວກະສ່ວນທີ່ສຳລັບຄວາມຮັກທີ່ເປັນໄວໜຸ່ມສາວ ໃນຄວາມຄິດຂອງນ້ອງເອງກະຄືວ່າເປັນຄວາມຮັກທີ່ຂ້ອນຂ້າງວ່າເປັນໄວໜຸ່ມ, ມີຄວາມຮັກທີ່ແບບໜ້າຮັກ, ສະແດງອອກດ້ວຍກັນ ກະບໍ່ຕ້ອງອີ່ຫຍັງຫຼາຍ, ກະແຄ່ແບບວ່າຮັກແພງກັນດັ່ງໝູ່ຄູ່, ແຕ່ວ່າເກີນຄຳວ່າໝູ່ຄູ່ເທົ່ານັ້ນເອງ. ສຳລັບໂຕເຮົາເອງແມ່ນຈະບໍ່ຊື້ຕຸກກະຕາ, ບໍ່ຊື້ຂອງຂວັນຫຍັງໃຫ້, ມີແຕ່ວ່າຊິພາໄປກິນເຂົ້າ. ແບ່ງອອກແນວໃດຫວາ? ສຳລັບໂຕນ້ອງເອງ ນ້ອງຄິດວ່າໃຫ້ຄວາມຫ່ວງໃຍ, ບໍ່ຈຳເປັນຕ້ອງບອກຮັກ, ແຕ່ສະແດງອອກໂດຍການເປັນຄວາມຫ່ວງໃຍ, ເປັນຄວາມໃສ່ໃຈ ຫຍັງປະມານນີ້ເລີຍ. ກະປົກກະຕິເນາະ ຕາມທີ່ເຫັນທົ່ວໄປກະຄື ອາດຈະມີການສະແດງຄວາມຮັກ ກະຄືມອບຂອງຂວັນໃຫ້ກັນ ເປັນໂອກາດໜຶ່ງທີ່ວ່າໃຫ້ຂອງຂວັນເຊິ່ງກັນແລະກັນ ບໍ່ວ່າຈະເປັນຄູ່ບ່າວສາວບໍ ຫຼືວ່າບາງຄອບຄົວເຂົາເຈົ້າກະ ພໍ່ແມ່ກະຊື້ດອກກຸຫຼາບໄປໃຫ້ຍາຍລູກໆ. ການເຊີໄພຣສ໌ສັກຢ່າງໜຶ່ງທີ່ເຮົາຄວນທີ່ຈະເຮັດຕາມຄວາມຮູ້ສຶກຂອງເຮົາ. ສົມມຸດວ່າເຮົາຢາກຈະຊື້ດອກໄມ້ໃຫ້ສັກດອກໜຶ່ງ ກະຖືວ່າເປັນມາຈາກນ້ຳໃຈຂອງເຮົາ ແລະ ສະແດງຄວາມຮັກຕໍ່ເຂົາເຈົ້າສິ່ງໃດສິ່ງໜຶ່ງກະໄດ້. ກະດ້ວຍການເທກແຄດູແລເອົາໃຈໃສ່ ແລ້ວກະສະແດງອອກໃຫ້ຮູ້ວ່າເປັນຫ່ວງ ຫຼືວ່າຮັກ. ກະສິ່ງຫຼາຍໆຄົນມັກເຮັດກະເຊີໄພຣສ໌ກັນ ຊື້ຕຸກກະຕາໂຕໃຫຍ່ບໍ ຫຼືວ່າດອກກຸຫຼາບ ກະສິ່ງເລັກໆນ້ອຍໆກະໄດ້ທີ່ໃຫ້ຈາກໃຈ. ສຳລັບນ້ອງກະ ອາດຈະແມ່ນການເອົາຂອງຂວັນໃຫ້, ບໍ່ຊັ້ນກະບອກຄວາມຮູ້ສຶກຕົວເອງທີ່ມີໃຫ້ເຂົາເຈົ້າ. ຜ່ານໄປແລ້ວກັບຄຳຖາມທີໜຶ່ງຫວ່າງກີ້ນີ້, ບັດນີ້ເຮົາຊິມາເຂົ້າສູ່ຄຳຖາມທີສອງ. ຄຳຖາມທີສອງຂອງເຮົາມີວ່າ ມັນຈຳເປັນບໍ່ທີ່ຈະຕ້ອງສະແດງຄວາມຮັກດ້ວຍການມີເພດສຳພັນນຳກັນ? ຄຳຖາມນີ້ກະໜ້າສົນໃຈເນາະ. ເອົາເປັນວ່າໄປຟັງຄວາມຄິດເຫັນຈາກໄວໜຸ່ມກັນດີກວ່າ. ໄປຟັງກັນເລີຍ. ຄິດແນວໃດຫວາ? ສຳລັບເລື່ອງນີ້ເນາະ ກະຄືຄິດວ່າກະ ມັນບໍ່ໄດ້ຈຳເປັນເລີຍເນາະ ທີ່ວ່າຈະຕ້ອງມີເພດສຳພັນກ່ອນແຕ່ງງານບໍ ຫຼືວ່າຕ້ອງຮັກກັນແລ້ວມີເພດສຳພັນ, ກະຄືເຮົາສາມາດຮັກກັນໄດ້ໂດຍການສະແດງຄວາມຮູ້ສຶກດີໆ, ເຮັດສິ່ງດີໆຕໍ່ກັນ ແລ້ວກະເຂົ້າໃຈກັນ. ນ້ອງຄິດວ່າມັນບໍ່ຈຳເປັນ ເພາະວ່າຄວາມຮັກມັນກະເກີດຂຶ້ນໃນແຕ່ລະລຸ້ນຫັ້ນນະ. ຫັ້ນແຫຼະ ນ້ອງກະຄິດວ່າມັນບໍ່ຈຳເປັນຕະຫຼອດທີ່ຈະຕ້ອງມີເພດສຳພັນອີ່ຫຍັງກັນ. ກະຝາກເຖິງໝູ່ເພື່ອນທຸກຄົນເນາະ, ຖ້າຫາກວ່າມີຄວາມຮັກໃນໄວໜຸ່ມ ກະຢ່າລືມໃນການຮ່ຳຮຽນ, ຢ່າລືມໃນການຮ່ຳຮຽນ ແລ້ວກະບໍ່ຈຳເປັນວ່າມື້ວັນທີ 14 ເດືອນ 2 ຕ້ອງເປັນວັນແຫ່ງຄວາມຮັກ, ເພາະວ່າຄວາມຮັກມັນກະເປັນທຸກໆມື້, ຄວາມຮັກມັນກະເປັນວັນຂອງທຸກໆມື້ຢູ່ແລ້ວຫັ້ນນະ, ບໍ່ຈຳເປັນວ່າຕ້ອງເປັນມື້ນັ້ນສະເພາະຫັ້ນນະ. ໂດຍ ມັນເປັນເລື່ອງທຳມະຊາດ, ມັນເປັນເລື່ອງທຳມະຊາດຂອງຄົນທົ່ວໂລກ. ມັນກະຂຶ້ນນຳບາງຄົນເດ້, ສ່ວນຫຼາຍເຂົາກະຈຳເປັນ, ຈຳເປັນມີເພດສຳພັນນຳກັນກັບຄູ່ຮັກ. ນີ້ກະບໍ່ຈຳເປັນ. ບໍ່ຈຳເປັນແມ່ນບໍ່? ໂດຍ ມັນບໍ່ໄດ້ສະແດງເຖິງການວ່າຮັກກັນອະໄລນີ້. ຄັນຮັກກັນແທ້ ບໍ່ມີເພດສຳພັນກະໄດ້, ມີແຕ່ສອງຄົນຮັກກັນ. ແຕ່ມັນກະຂຶ້ນກັບບາງຄົນ, ບາງຄົນກະໜ້າຈະມີເພດສຳພັນກ່ອນ ເຂົາຈຶ່ງຮັກກັນ, ແຕ່ບາງຄົນບໍ່ຈຳເປັນກະໄດ້, ຂໍແຕ່ວ່າຮັກກັນ. ກະບໍ່ຈຳເປັນ, ເພາະວ່ານັ້ນກະຂຶ້ນນຳຄວາມຕ້ອງການຂອງຜູ້ໃດຜູ້ໜຶ່ງ, ແລ້ວກະຂຶ້ນກັບຄວາມຕ້ອງການ ແລ້ວກະຍອມໃຫ້ກັນຫັ້ນແຫຼະ, ສ່ວນຫຼາຍກະ ມັນບໍ່ສະເໝີໄປ, ມັນບໍ່ກ່ຽວຂ້ອງກັນເລີຍກັບຄວາມຮັກ, ເພາະວ່າຄວາມຮັກມັນຄືການສະແດງຄວາມຈິງໃຈ ແລະ ບໍລິສຸດໃຈກັນ ທີ່ສະແດງອອກມາໃຫ້ອີກບຸກຄົນໜຶ່ງໄດ້ຮູ້, ໄດ້ຮັບຮູ້. ສຳລັບນ້ອງເນາະ ເລື່ອງຄວາມຮັກກັບເພດສຳພັນ ຄວາມຮັກກັບເພດສຳພັນມັນປາສະຈາກກັນບໍ່ໄດ້ຢູ່ແລ້ວ, ມັນຄ້າຍເປັນເລື່ອງທຳມະຊາດຂອງມະນຸດເຮົາຢູ່ແລ້ວນະ. ເມື່ອເກີດມີຮັກ ມີຄວາມຜູກພັນ ຄວາມເຊື່ອໃຈກັນຕໍ່ໄປ, ເລື່ອງເພດສຳພັນກໍຈະຕາມມາເປັນທຳມະຊາດແບບນີ້ນະ. ສຳລັບຄວາມຮັກກັບເພດສຳພັນ ມັນຈະເປັນຄົນລະຢ່າງກັນເນາະ, ຄືວ່າຄວາມຮັກບໍ່ຈຳເປັນຕ້ອງສະແດງອອກດ້ວຍການມີເພດສຳພັນນຳກັນ, ເພາະວ່າການມີເພດສຳພັນກ່ອນໄວອັນຄວນ ມັນຖືວ່າເປັນສິ່ງທີ່ຄ່ອນຂ້າງບໍ່ສວຍບໍ່ງາມຕໍ່ສັງຄົມເຮົາ. ເລື່ອງຄວາມຮັກບໍ່ຈຳເປັນຕ້ອງມີກໍໄດ້ ກະແລ້ວແຕ່ບາງຄົນ ຮັກກັນບໍ່ຈຳເປັນຕ້ອງແບບມີເພດສຳພັນ. ເລື່ອງນີ້ກໍສຸດແລ້ວແຕ່ບຸກຄົນ, ຖາມວ່າຈຳເປັນບໍ່ ກໍຂຶ້ນກັບຄວາມມັກຮັກຂອງບຸກຄົນ. ຖ້າບຸກຄົນນັ້ນມັກກໍຄືຈຳເປັນ, ມັນຄືທຳມະຊາດຂອງຄົນເຈົ້າ. ນ້ອງວ່າມັນບໍ່ຈຳເປັນເລີຍ, ເພາະວ່າຖ້າຮັກອີ່ຫຼີນະ ເຮົາຈະຖ້າຈົນກວ່າພ້ອມ, ເພາະວ່າເລື່ອງນີ້ມັນຈະບໍ່ສຳຄັນເລີຍ. ມັນສຳຄັນທີ່ວ່າເຮົາເຂົ້າໃຈກັນ, ເຮົາຢູ່ນຳກັນໄປໄດ້ດົນສ່ຳໃດ, ເຮົາໃຊ້ເວລານີ້ມີຄວາມສຸກສ່ຳໃດ. ທີ່ຜ່ານໄປນັ້ນກັບສອງຄຳຖາມ ກໍຄືຄວາມຄິດເຫັນຂອງໄວໜຸ່ມ ແລະ ເຮົາໄດ້ຮູ້ກັນແລ້ວວ່າເຂົາເຈົ້າຄິດແນວໃດ. ຕອນນີ້ເຮົາຢາກຮູ້ວ່າຜູ້ໃຫຍ່ເດ ເພິ່ນຄິດແນວໃດ. ເອົາເປັນວ່າເຮົາໄປຟັງສຽງຈາກຄູຝຶກສຸຂະພາບຈະເລີນພັນ ຈາກສູນໄວໜຸ່ມ ວ່າເພິ່ນຄິດແນວໃດ. ມາໆ ເຮົາມາຟັງນຳກັນ ໄປ. ສຳລັບປັດຈຸບັນນີ້ເນາະ ສຳລັບໄວໜຸ່ມທີ່ມີການສະແດງຄວາມຮັກອອກມາເນາະ ກໍຈະມີຫຼາຍໆແບບ ເຊັ່ນວ່າອາດຈະມີແບບຄອບຄົວ, ໝູ່ເພື່ອນ ແລ້ວກະແບບແຟນ ເຊິ່ງກໍຈະມີການສະແດງອອກທີ່ແຕກຕ່າງກັນ. ຖ້າຫາກວ່າໄວໜຸ່ມມີຄວາມຮັກໃນໄວອັນນັ້ນຈະເລີນພັນທີ່ຖືກຕ້ອງເນາະ ກໍອາດຈະເປັນການສະແດງອອກເຊັ່ນ ການຊ່ວຍເຫຼືອ, ເບິ່ງແຍງ, ຫ່ວງໃຍ, ໃຫ້ການຊຸກຍູ້ ຫຼືແມ້ກະທັ່ງເປັນຄວາມຮັກທີ່ບໍ່ຕ້ອງຫວັງຜົນຕອບແທນຫຍັງ, ອັນນັ້ນເປັນຄວາມຮັກທີ່ໝັ້ນຄົງແທ້ໆເນາະ. ເຊິ່ງຢູ່ໃນປັດຈຸບັນເນາະ ໄວໜຸ່ມ ອັນນ່າ ຫຼາຍໆຄົນເນາະ ອາດຈະຄິດວ່າເວລາທີ່ເຮົາມີຄວາມຮັກ ເຮົາຈະຕ້ອງສະແດງຄວາມຮັກໂດຍການໄປມີເພດສຳພັນທຸກຄັ້ງ, ແຕ່ບາງຈຳນວນອາດຈະຄິດວ່າມັນເປັນເລື່ອງທຳມະຊາດແທ້ໆ ແລ້ວກໍເປັນເລື່ອງທີ່ປົກກະຕິຫຼາຍທີ່ຈະຕ້ອງມີເພດສຳພັນ, ແຕ່ບາງຈຳນວນກໍອາດຈະຄິດວ່າມັນເປັນເລື່ອງທີ່ບໍ່ຈຳເປັນເລີຍເນາະ, ມັນເປັນສິ່ງທີ່ບໍ່ຈຳເປັນເລີຍທີ່ຈະຕ້ອງໄປສະແດງຄວາມຮັກໂດຍການທີ່ເຮົາໄປມີເພດສຳພັນ. ເພາະວ່າຫຍັງ? ໄວໜຸ່ມບາງຈຳນວນເວລາທີ່ມີຄວາມຮັກແລ້ວ ແລະ ຄິດຢາກໄປມີເພດສຳພັນຫັ້ນນະ, ແຕ່ເຂົາເຈົ້າອາດຈະບໍ່ໄດ້ຄິດເຖິງຜົນສະທ້ອນ ຫຼືວ່າຜົນກະທົບທີ່ຕາມມາເນາະ, ເຊັ່ນວ່າ ເວລາເຮົາໄປມີເພດສຳພັນໄປແລ້ວເນາະ ອາດຈະເຮັດໃຫ້ເຮົາສາມາດມີລູກ, ຕິດເຊື້ອພະຍາດເນາະ, ລວມເຖິງວ່າເຮົາອາດຈະເຮັດໃຫ້ຕົວເອງເສຍໃຈ, ໂທດຕົວເອງ, ເຮັດໃຫ້ພໍ່ແມ່ເສຍໃຈ ແລະ ສຸດທ້າຍກໍຄື ເວລາເຮົາໄປມີເພດສຳພັນແລ້ວ ເຖິງວ່າຈະເປັນຄັ້ງດຽວ ຫຼືວ່າຫຼາຍໆຄັ້ງກໍຢ່າເນາະ, ຄົນທີ່ຄົບກັນມາ ໄວໜຸ່ມສ່ວນໃຫຍ່ຫັ້ນນະ ອາດຈະຍັງເຮັດໃຫ້ເຂົາເຈົ້າສາມາດເລີກກັນໄດ້ອີກ ຍ້ອນວ່າມີເພດສຳພັນພຽງແຕ່ຄັ້ງດຽວນີ້ແຫຼະ. ໃນນາມທີ່ຂ້າພະເຈົ້າເປັນພະນັກງານພັດທະນາໄວໜຸ່ມ ແລ້ວກະ ອັນນ່າ ເຮັດວຽກກ່ຽວກັບການສົ່ງເສີມສຸຂະພາບຈະເລີນພັນ ກໍຢາກຝາກໃຫ້ກັບເຖິງໄວໜຸ່ມຍິງ ແລ້ວກະຊາຍເນາະ ທີ່ລະມີຄວາມຮັກໃນໄວໜຸ່ມ ກໍຢາກໃຫ້ມີການສະແດງຄວາມຮັກທີ່ຖືກຕ້ອງເນາະ, ເຖິງວ່າຈະເປັນຄວາມຮັກກະຢ່າ ແຕ່ເຮົາສາມາດເລືອກທີ່ຈະສະແດງຄວາມຮັກໃນຫຼາຍໆແບບໄດ້ເນາະ, ເຊັ່ນຄືດັ່ງທີ່ຂ້າພະເຈົ້າໄດ້ເວົ້າຕັ້ງແຕ່ຕອນຕົ້ນໆມາແລ້ວວ່າ ການສະແດງຄວາມຮັກຂອງເຮົາມັນກໍມີຫຼາຍແບບ ແລະ ແບບໃດທີ່ເຮົາສາມາດຫຼີກລ່ຽງໄດ້ເນາະ. ກໍຢາກໃຫ້ໄວໜຸ່ມໝົດທຸກໆຄົນເນາະ ມີສຸຂະພາບທີ່ສົມບູນ ແລ້ວກະໃຫຍ່ຂຶ້ນມາໂດຍທີ່ປາສະຈາກບໍ່ມີການມີລູກແຕ່ອາຍຸຍັງນ້ອຍ ຫຼືວ່າບໍ່ໃຫ້ມີການຕິດເຊື້ອແຕ່ອາຍຸຍັງນ້ອຍເນາະ. ກໍຕ້ອງຂໍຂອບໃຈ. ເປັນແນວໃດທ່ານຜູ້ຊົມ ຜ່ານໄປກັບຄວາມຄິດເຫັນຕ່າງໆນານາ ຈາກທາງໄວໜຸ່ມແດ່ ແລ້ວກໍຈາກທາງຜູ້ໃຫຍ່ທີ່ວ່າເພິ່ນເປັນຄູຝຶກທາງດ້ານສຸຂະພາບຈະເລີນພັນເນາະ, ຫຼາຍຄວາມຄິດເຫັນ ຫຼາຍຄວາມຄິດແຕກຕ່າງກັນໄປເນາະທ່ານຜູ້ຊົມ. ແຕ່ວ່າທ່ານຜູ້ຊົມໄດ້ຄິດແນວໃດ ສາມາດສົ່ງອິນບັອກເຂົ້າມາຫາພວກເຮົາໄດ້ກັບລາຍການຮອມຮູ້ຄູ່ໄວໜຸ່ມ ແລ້ວກະຢູ່ທາງແຟນເພຈກໍມີເນາະ, ແຟນເພຈຂອງສູນໄວໜຸ່ມ VWYC Fan ແລະ ທ່ານຍັງສາມາດຕິດຕາມລາຍການຮອມຮູ້ຄູ່ໄວໜຸ່ມຂອງພວກເຮົາໄດ້ທາງຄື້ນ FM 105.5 ເມກາເຮີດ ຕັ້ງແຕ່ເວລາ 16 ໂມງ 30 ຫາ 17 ໂມງ 00 30 ນາທີຄວາມສຸກ ຢູ່ກັບພວກເຮົາລາຍການຮອມຮູ້ຄູ່ໄວໜຸ່ມ. ແຕ່ວ່າມື້ນີ້ໂຄສົກໂຕຕ້ອງໄດ້ຈາກລາທຸກທ່ານໄປກ່ອນ, ພົບກັນໃໝ່ໃນວິດີໂອຕໍ່ໄປ. ຄົນທີ່ຖືກສຳພາດອາດເປັນທ່ານ. ສຳລັບມື້ນີ້ ສະບາຍດີ. I hopped off the plane at LAX with a dream in my cardigan. Welcome to the land of fame excess. Am I gonna fit in? Jumped in the cab, here I am for the first time. Look to my right and I see the Hollywood.